ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ, ຊາວບ້ານທ່າແຂກໃຕ້, ຊາວບ້ານເຫຼົ່າບົວຄຳ, ຕະຫຼອດເຖິງຄົນລາວຊາວພຸດທັງຫຼາຍທີ່ກຳລັງຮັບຊົມເບິ່ງວິດີໂອນີ້ຢູ່. ມື້ນີ້ຄູບາອາດຕະມາເອງຊິມາຂໍແຜ່ໄຂສັດທານຳອອກຕົນຍາດໂຍມ ເປັນເຈົ້າພາບເຈົ້າສັດທາເນາະ ຊື້ຕັ່ງນັ່ງຖວາຍວັດເກົ້າລ້ຽວເນາະ. ອັນນີ້ກໍມີສັດທາເພິ່ນແດ່ແລ້ວເນາະ ສາມສີ່ໜ່ວຍ ແລ້ວກໍມື້ນີ້ກໍຊິມາຂໍແຜ່ຂ່າວລາວບຸນແດ່ອອກຕົນຍາດໂຍມ ທີ່ຢາກເປັນເຈົ້າພາບເຈົ້າສັດທາເນາະ ຊື້ຕັ່ງຖວາຍວັດເກົ້າລ້ຽວໄທເຮົາ. ສະນັ້ນເນາະ ກໍຂໍຮຽນເຊີນຈະເລີນພອນເນາະ ອະນຸໂມທະນາເປັນເຈົ້າພາບ ຜູ້ລະໜ່ວຍສອງໜ່ວຍກໍໄດ້ເນາະ. ຕັ່ງໜ່ວຍໜຶ່ງຕໍ່ 700,000 ກີບເນາະ ອອກຕົນຍາດໂຍມ 700,000 ກີບ ອີງຕາມກຳລັງສັດທາເນາະ. ບາງຄົນສັດທາບໍ່ເຖິງ ກະຫຼາຍຄົນເນາະ ຫົກຄົນ ເຈັດຄົນ ຫຼືວ່າ 10 ຄົນຕໍ່ໜ່ວຍກໍໄດ້ເນາະ. ແລ້ວຄູບາຈະລວບລວມລາຍຊື່ຂອງອອກຕົນຍາດໂຍມທີ່ມາບໍລິຈາກເປັນເຈົ້າພາບເຈົ້າສັດທາເນາະ ແລ້ວຊິເອົາລາຍຊື່ນັ້ນມາຂຽນເນາະ ມາຂຽນໃສ່ຕັ່ງແຕ່ລະໜ່ວຍ ແຕ່ລະຄອບຄົວເນາະ. ຫາກວ່າອອກຕົນຍາດໂຍມບໍ່ສະດວກຂຽນຊື່ຂຽນນາມກໍໄດ້. ສະນັ້ນຈຶ່ງຂໍຮຽນເຊີນຈະເລີນພອນອອກຕົນຍາດໂຍມທັງຫຼາຍ ເປັນເຈົ້າພາບເຈົ້າສັດທານຳກັນເດີ. ຕໍ່ໄປນີ້ກໍຂໍອວຍພອນອວຍໄຊໃຫ້ຟ້າໃໝ່ປີໃໝ່ໃກ້ມາຮອດແລ້ວ ກໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ, ຕັ້ງຢູ່ໃນຄວາມບໍ່ປະໝາດ, ສິນທຳປົກປັກຮັກສາ, ໃຫ້ອາຍຸຫ້າວຫັນໝັ້ນຍືນ ໝັ້ນຍືນເນາະ. ຂໍຈະເລີນພອນ.